ທັກທາຍສະບາຍດີເນາະ, ມື້ນີ້ເຮົາມີຄຣີມກຳຈັດຄາບມາແນະນຳ. ເວລາໄຂມາທາງໃນຈະມີຟອງນ້ຳໜຶ່ງອັນ ແລ້ວກໍເນື້ອຄຣີມຈະເປັນເນື້ອຄຣີມຂາວໆແບບນີ້ ຂະໜາດໃຫຍ່ຈຸໃຈ 330 ກຣາມເນາະ. ໂຕນີ້ເຮົາມາທົດລອງໃຊ້ເຟີດເນາະ ຂຽນໃສ່ເກີບ. ໂຕນີ້ເປັນເຟີດທີ່ບໍ່ສາມາດລຶບອອກໄດ້ເນາະ. ດຽວເຮົາມາໃຊ້ຄຣີມໂຕນີ້ລອງຂັດເບິ່ງວ່າມັນຊິອອກບໍ່. ໃຊ້ເວລາຂັດປະມານນາທີປາຍ 2 ນາທີເນາະ, ຄາບກໍຈະອອກຫາຍເບິດແບບນີ້ເລີຍ. ແລ້ວເຮົາມາເບິ່ງໂຕນີ້, ໂຕນີ້ຈະເປັນເນື້ອໄມ້ເນາະ, ເປັນເຟີນິເຈີ ເປັນໂຕະໄມ້. ດຽວເຮົາມາຂັດເບິ່ງວ່າມັນຊິອອກບໍ່. ດຽວມາລອງຂັດເບິ່ງນຳກັນເນາະ. ໂຕນີ້ຄືກັນເນາະ, ປ້າຍນ້ຳຢາ ປ້າຍຄຣີມບໍ່ຕ້ອງຫຼາຍກໍໄດ້ເນາະ. ເນື້ອຄຣີມໂຕນີ້ເນາະ ຈະມີກິ່ນຫອມ ບໍ່ຂິວເນາະ. ຫຼັງຈາກທີ່ຂັດໄປປະມານ 2 ນາທີປາຍກໍຈະອອກເລີຍ. ສາມາດໃຊ້ຂັດໄດ້ກັບຫຼາຍພື້ນຜິວເນາະ, ບໍ່ວ່າຈະເປັນພື້ນຜິວໜັງ, ພື້ນຜິວເຫຼັກເນາະ, ເຟີນິເຈີທີ່ມັນເປັນເຫຼັກ ຫຼືວ່າເປັນໄມ້ ຫຼືວ່າຝາປູນແບບນີ້ເນາະ, ຝາປູນແບບນີ້ກໍສາມາດຂັດໄດ້. ນອກນັ້ນຍັງສາມາດຂັດໄດ້ປະເພດພວກລົດ ພວກຫຍັງ ສາມາດຂັດໄດ້ເບິດເນາະ.